ໜ້າເຫຼືອເຊື່ອ ທິດາລາວ ງານເຂົ້າລົວໆ ຫຼັງຈາກທີ່ອອກຂ່າວທາງທີວີ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ມາພົບມາພໍ້ກັບເຈເບົາລາວ ກ່ອນນອນກະແລ້ວກັນ. ເຈເບົາລາວຫາກະໄປຫາປູຫາປາ ຫາກໍກັບມາ, ແຟນເຈເບົາລາວກຳລັງທອດປາໃຫ້, ເຈເບົາລາວກະແລ່ນມາເຮັດຄລິບເຮັດຂ່າວ. ຢ້ານພໍ່ໆແມ່ໆ FC ແຟນຄລັບຂອງນ້ອງທິດາລາວຄອງຄອຍຫັ້ນນາ ທ່ານຜູ້ຊົມເນາະ. ຕ້ອງຂໍສະຫວັດດີສະບາຍດີ FC ເຈເບົາລາວ ແລະກະ FC ນ້ອງທິດາລາວທັງສອງຝັ່ງຂອງ, ບໍ່ວ່າຈະຢູ່ທັງຝັ່ງໄທຝັ່ງລາວ. ພິເສດຄື FC ນ້ອງທິດາລາວໜ້າໃໝ່ຢູ່ທັງປາຣີສ ປະເທດຝຣັ່ງ, ອາເມລິກາ, ເຢຍລະມັນ ແລະກະເບວຢຽມ ທີ່ເຄົາລົບ ແລະ ນັບຖືທຸກໆທ່ານທີ່ຄອຍເຂົ້າມາກົດໄລ້ ກົດແຊ ແລະກະເບິ່ງຂ່າວໆຈາກຊ່ອງເຈເບົາລາວນັ້ນເອງ. ນັບຕັ້ງແຕ່ພະພັນປີຫຼວງຈາກໄປ, ພໍ່ພູ ສີວິໄລ ໄດ້ແຕ່ງເພງມາໃຫ້ນ້ອງທິດາລາວ ຈາກໃຈຄົນລາວ. ເພງນີ້ຊາບຊຶ້ງກິນໃຈ, ມັນບົ່ງບອກວ່າຄວາມຮັກຄວາມແພງອັນກົມກຽວລະຫວ່າງໄທກັບລາວ. ມັນຈຶ່ງເຮັດໃຫ້ຊ່ອງທີວີຕ່າງໆ ເອົາໄປຕີຂ່າວ, ເອົາໄປເຜີຍແຜ່ ແລະ ກະເຮັດໃຫ້ຊື່ຄຳວ່ານ້ອງທິດາລາວໂດ່ງດັງໄປຊົ່ວຂ້າມຄືນ ຈາກຄົນໄທ 70 ກວ່າລ້ານຄົນ, ບາງຄົນກະອາດຈະບໍ່ຮູ້, ບາງຄົນກະຮູ້ແລ້ວເນາະ. ມັນກະເລີຍໄດ້ເຊື່ອມຊຶມເຂົ້າໄປທຸກຮ່ອມທຸກຮູຢູ່ບໍລິເວນປະເທດໄທ, ເຮັດໃຫ້ຄົນຮູ້ຈັກນ້ອງທິດາລາວຫຼາຍຂຶ້ນແບບກ້າວກະໂດດເນາະ. ແລ້ວສິ່ງທີ່ຕາມມານັ້ນກະຄືວຽກການງານວິ່ງເຂົ້າມາຕຳເອົາ ຕຳເອົາ ຕຳເອົາ. ມື້ນີ້ກະມີງານໜຶ່ງ ຫາກະຈົບໄປໃໝ່ໆໝາດໆເນາະ. ມື້ວານນີ້ກະແລ່ນໄປທາງບ້ານເອື້ອຍອຸ້ງອິງ ແລະ ຮີບແລ່ນກັບຄືນມາງານກະຖິນຢູ່ທີ່ວັດສີບຸນເຮືອງ. ມື້ອື່ນນີ້ໄດ້ຍິນຂ່າວວ່າມີທັງສອງງານເລີຍບໍ ທ່ານຜູ້ຊົມ? ວັນທີ 2 ນີ້ໜ້າຈະມີສອງງານກ່ອນທີ່ຈະຂ້າມໄປລາວ, ຄືງານຕິດຕໍ່ ຕິດຕໍ່ ຕິດຕໍ່ກັນ ແລະ ຂ້ອຍເຊື່ອວ່າວັນທີ 3 ໄປຮັບງານຢູ່ລາວ, ວັນທີ 4 ທີ 5 ທີ 6 ອາດຈະມີງານເຂົ້າມາລົວໆກໍເປັນໄດ້. ທີ່ສຳຄັນຄືມື້ອື່ນນີ້ 9 ນາທີທີ່ຜ່ານມາ, ພໍ່ພູ ສີວິໄລ ໄດ້ອອກມາໂພສເຄື່ອນໄຫວວ່າ ພรุ่ງນີ້ທິດາລາວພ້ອມພີ່ໆ ເດີນທາງຮ່ວມງານກະຖິນວັດປ່າພຸດທະມິນມົງຄົນ ແມ່ນບໍ່? ພຸດທະມິນມົງຄົນ ວັດປ່າພຸດ ອີ່ຫຍັງນີ້ ວັດປ່າພຸດມິງມົງຄຸນ ທ່ານຜູ້ຊົມເນາະ, ຕຳບົນໜອງຂາມ ອຳເພີເມືອງສວງ ຈັງຫວັດຮ້ອຍເອັດ ຕັ້ງແຕ່ 8 ໂມງ 00 ເປັນຕົ້ນໄປ. ໂອ້ຍ ຮ້ອຍເອັດເປັນຈັງຫວັດ ເປັນເມືອງທີ່ຄົນໂດ່ງຄົນດັງອີກຄົນໜຶ່ງຂອງວົງການໝໍລຳ ນັ້ນກໍຄື ຮັກແພງ ວະລັນຍາພອນເນາະ ທີ່ເພິ່ນສັງກັດຢູ່ສາວນ້ອຍລຳເພີນໂຊ ກະເປັນສາວເມືອງຮ້ອຍເອັດເຊັ່ນດຽວກັນ. ເອົ້າ ທ່ານຜູ້ຊົມ, ຫຼັງຈາກທີ່ພໍ່ພູ ສີວິໄລ ໄດ້ໂພສເຄື່ອນໄຫວແບບນີ້, ໂອ້ຍ FC ແຟນຄລັບຫຼັ່ງໄຫຼກັນເຂົ້າມາກົດໄລ້ກົດແຊກັນລະເນລະນາດ ທ່ານຜູ້ຊົມ FC ແຟນຄລັບ. ບໍ່ຄິດບໍ່ຝັນວ່າງານມັນຈະມາ ມັນກໍມາແບບລົວໆໆໆ ມັນຈະງຽບ ມັນກໍງຽບໄປເລື້ອຍໆ ດ້ວຍຄວາມວ່າກະແສອັນໂດ່ງດັງຂອງນ້ອງກໍພໍປະມານ, ແຕ່ວ່າພໍ່ພູ ສີວິໄລ ບໍ່ສາມາດຮັບການຮັບງານໄດ້ແບບເຕັມສະປີດ ເນື່ອງດ້ວຍວ່າເອກະສານທາງດ້ານກົດໝາຍຂອງນ້ອງທິດາລາວຍັງບໍ່ທັນຄວບຄຸມເທື່ອ. ຍັງບໍ່ທັນຄວບຄຸມ. ຖ້າຈະປັ້ນນ້ອງທິດາລາວ ແລະ ແບບຫາຢູ່ຫາກິນໃນໄທໄດ້ສະດວກ ຕ້ອງທຳເອກະສານສາກ່ອນ. ເຊິ່ງພໍ່ພູ ສີວິໄລ ກໍພະຍາຍາມຕັ້ງອົກຕັ້ງໃຈທຳຢູ່ແຫຼະ ແລ່ນຢູ່ແຫຼະ ພະຍາຍາມເຮັດເພື່ອໃຫ້ມັນໄດ້ມາ. ແຕ່ວ່າເລື່ອງລາວເອກະສານແບບນີ້ນີ້ ມັນຕ້ອງໄດ້ໃຊ້ເວລາ. ໃນຊົ່ວຂະນະທີ່ເຮົາພາກັນລໍຄອຍເອກະສານຢູ່ ເຮົາກໍໃຫ້ນ້ອງທິດາລາວຕົວະໄປຝຶກຝົນຫຼໍ່ຫຼອມຕົວະ. ວັດໃດມີງານ ບ້ານໃດມີງານ ເພິ່ນອະນຸຍາດ ເຮົາກໍລຸຍເລີຍ. ທັງງານຊ່ວຍ ທັງງານຈ້າງ ລຸຍປົນເປກັນໄປ ເພື່ອເອົາຊ່ວງນີ້ແຫຼະ ຊ່ວງເກັບກ່ຽວປະສົບການ ຊ່ວງຝຶກຝົນຫຼໍ່ຫຼອມ ຜິດພາດໃຫ້ມັນຜິດພາດຕອນນີ້. ຖ້າຫາກວ່າເອກະສານສຳເລັດເສັດສິ້ນ ສາມາດຮັບງານໄດ້ເຕັມສະປີດແລ້ວ ເຕັມສະປີດແລ້ວ ເຮົາຈະບໍ່ມີຄຳວ່າຜິດພາດແລ້ວໃດ໋ ຕອນນັ້ນນະ. ເຮົາຈະເປັນສິນລະປິນແບບເຕັມຕົວ. ປັດຈຸບັນນີ້ຍັງເອີ້ນວ່າສິນລະປິນຝຶກຫັດ ແຕ່ວ່າສິນລະປິນຝຶກຫັດຂັ້ນສູງ ເຈບ່າວລາວເວົ້າແບບນີ້ຊະ. ມັນປຽບກັບເໝືອນເຄື່ອງບິນແຫຼະ ເຄື່ອງບິນຝຶກຫັດເນາະ ມັນກໍມີເຄື່ອງບິນຝຶກຫັດຂັ້ນພື້ນຖານ ເຄື່ອງບິນຝຶກຫັດຂັ້ນກາງ ເຄື່ອງບິນຝຶກຫັດຂັ້ນສູງ. ຂັ້ນສູງນີ້ສາມາດໂຈມຕີເບົາໄດ້ ບັນທຸກຂີປະນາວຸດ ບັນທຸກລະເບີດໄປໄດ້. ນ້ອງທິດາລາວກໍປຽບສະເໝືອນນີ້ແຫຼະ ເຄື່ອງບິນຝຶກຫັດຂັ້ນສູງ ໃກ້ຈະເປັນເຄື່ອງບິນໂຈມຕີ ໃກ້ຈະເປັນເຄື່ອງບິນໂຈມຕີຫຼັກເຂົ້າໄປແລ້ວ ແຕ່ຢູ່ໃນຂັ້ນຝຶກຫັດຂັ້ນສູງ. ເພາະສະນັ້ນແລ້ວນະ ປັດຈຸບັນນີ້ທ້າວໜຶ່ງຄືຈະເປັນສິນລະປິນມືອາຊີບ ທ້າວໜຶ່ງກໍເປັນສິນລະປິນຝຶກຫັດຢູ່. ຕົງກາງນີ້ຄືເສັ້ນບາງໆ ເສັ້ນບາງໆນີ້ ເຮົາຕ້ອງຄວບຄຸມເສັ້ນບາງໆນີ້ໃຫ້ໄດ້. ເຖິງມັນວ່າມັນຈະເປັນເຊືອກຟາງ ແຕ່ເຮົາກໍຕ້ອງຄວບຄຸມຢ່າໃຫ້ມັນຂາດ. ບັນດາ FC ແຟນຄລັບ ພະຍາຍາມຜັກດັນນ້ອງທິດາລາວແບບນີ້ໄວ້ ຢ່າໃຫ້ຊິຫຼຸດລົງມາໃນເປັນສິນລະປິນຝຶກຫັດຕະຫຼອດໄປ. ເຮົາຕ້ອງດັນໄວ້ ແຕ່ຢ່າຟ້າວດັນເກີນໄປ. ຄັນຫຼຸດໄປທາງນັ້ນເກີນໄປ ມັນຈະປັບໂຕບໍ່ທັນ. ເພາະສະນັ້ນ ສິນລະປິນຈະໂດ່ງຈະດັງ ຈະຢູ່ໄດ້ນານ ມັນຂຶ້ນກັບ FC ແຟນຄລັບພາກັນປະຄົບປະຫງົມ. ປຽບສະເໝືອນມືສອງຂ້າງ ສິນລະປິນກໍຢູ່ນີ້ເນາະ ປະຄັບປະຄອງ. ຄັນນ້ອງເອນມາທາງນີ້ ເຮົາກໍຕິກະເຕືອນ, ນ້ອງເອນໄປທາງນັ້ນ ກໍພາກັນດັນກັບຄືນມາໃຫ້ນ້ອງຢູ່ແບບນີ້ ຊ່ວຍເຫຼືອ. ຄັນຊິໃຫ້ແຕ່ພໍ່ພູກັບແມ່ເຜິ້ງເບິ່ງ ເບິ່ງກໍເບິ່ງບໍ່ລ່ອນ ເລື່ອງລາວແບບນີ້ນະ. ຊ່ວຍກໍຊ່ວຍບໍ່ລ່ອນ ຄົນສອງຄົນ. ເພາະນັ້ນ FC ແຟນຄລັບທັງສອງຝັ່ງໂຂງ ທັງຝັ່ງໄທຝັ່ງລາວ ແລ້ວກໍຢູ່ທັງເມກາ ຢູ່ທັງຕ່າງແດນ ກໍຊ່ວຍກັນປະຄົບປະຫງົມກັນແລ້ວກັນ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືການເຄື່ອນໄຫວລ່າສຸດຂອງພໍ່ພູ ສີວິໄລ ກ່ຽວກັບນ້ອງທິດາລາວ. ຜູ້ໃດຢູ່ໃກ້ຢູ່ໄກ ຫຼືວ່າຜູ້ໃດຢູ່ມໍ່ ກໍສາມາດໄປຢ້ຽມຢາມຖາມຂ່າວນ້ອງທິດາລາວໄດ້ຢູ່ທີ່ຕຳບົນຂາມເດີ ຈັງຫວັດຮ້ອຍເອັດ ອຳເພີເມືອງ ຫຼືວ່າພາສາລາວເອີ້ນວ່າເມືອງສວງນັ້ນເອງ ຢູ່ທີ່ເມືອງສວງ ຕຳບົນຂາມ ເມືອງສວງ ຈັງຫວັດຮ້ອຍເອັດ. ໃຜຢາກເຫັນສີໜ້າຄ່າຕາວ່ານ້ອງທິດາລາວເປັນແນວໃດ ດື້ຄືລີງແທ້ບໍ່ ມັກກ້ວຍແທ້ບໍ່ ພວກເຈົ້າກະພາກັນໄປພົບໄປພໍ້ນ້ອງໄດ້ໃນມື້ອື່ນນີ້ 8 ໂມງເຊົ້າເປັນຕົ້ນໄປ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ລະ. ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ເຈບ່າວລາວຂໍກ່າວຄຳວ່າ ສະບາຍດີ.